ເຕີມເພັດ 30,000 ເພັດ ເພື່ອມາເໝົາສະກິນນາຣູໂຕະສີ່ອັນ. ປັດຈຸບັນເພັດເຫຼືອປະມານ 25,000 ເພັດ. ມາຖ້າຕິດຕາມນຳກັນວ່າຖ້າໄດ້ທັງໝົດສີ່ສະກິນຈະເຫຼືອເພັດປະມານເທົ່າໃດ. ແຕ່ວ່າດວງຄືເຮົາຢ່າໄປຄາດຫວັງວ່າສະກິນມັນຊິອອກເນາະ, ມີແຕ່ເອົາແຕ້ມໄປແລກຢ່າງດຽວ. ເພາະວ່າເຮົາສຸ່ມມາຕັ້ງແຕ່ຫຼິ້ນມາ 8 ປີປາຍ ຈົນຊິເຂົ້າ 9 ປີ ບໍ່ເຄີຍສຸ່ມອອກຈັກເທື່ອ. ສ່ວນຫຼາຍມີແຕ່ເໝົາຕູ້, ບໍ່ຊັ້ນກະເອົາແຕ້ມໄປແລກເອົາຢ່າງດຽວເລີຍ. ເຕີມມາ 30,000 ເພັດ ທີ່ມັນເຫຼືອ 25,000 ເພັດ ແມ່ນເຮົາເອົາໄປສຸ່ມລີເຈນຊ້ຳ ແລະເອົາໄປສຸ່ມຕູ້ເອົາສະກິນລິງຫັ້ນອີກ 500 ເພັດ ໃຫ້ມັນຄົບ 1,200 ແຕ້ມ ເພື່ອເອົາໄປແລກລິງຫັ້ນ ແລ້ວກະສຸ່ມລີເຈນເອົາແຕ້ມໄປແລກຈອນສັນ ເພາະວ່າແຕ້ມເຮົາມີຢູ່ແລ້ວປະມານ 110 ແຕ້ມ ໄປສຸ່ມເອົາອີກ 90 ແຕ້ມ ເບິດໄປ 4,000 ປາຍເພັດ ມັນກະເລີຍລວມກັນເປັນ 5,000 ກວ່າເພັດໜ້ອຍໜຶ່ງ. ເພັດກະເລີຍເຫຼືອໃນໂຕປະມານ 25,000. ຕິດຕາມເບິ່ງນຳກັນວ່າເຮົາໃຊ້ເພັດພຽວໆໃນການສຸ່ມເອົາສະກິນສີ່ໂຕນີ້ມັນຈະເບິດຈັກເພັດ. ດຽວເຮົາຈະເອົາມາຫານໃຫ້ເບິ່ງພ້ອມວ່າໂຕໜຶ່ງມັນໃຊ້ໄປຈັກເພັດ. ກິດຈະກຳທີ່ມັນໃຊ້ 500 ເພັດສຸ່ມຕໍ່ຄັ້ງນີ້ມັນເບິດເພັດບໍ່ຫຼາຍ. ສ່ວນຫຼາຍສະກິນໜຶ່ງຊິປະມານ 5,000 ຫາ 6,000 ເພັດ, ຖ້າເກືອອີ່ຫຼີກໍປະມານ 7,000 ເພັດຕໍ່ໜຶ່ງສະກິນ. ມັນບໍ່ຄືກິດຈະກຳພວກທີ່ໃຊ້ຮອບລະ 1,000 ເພັດສຸ່ມຫັ້ນ. ພວກນັ້ນສ່ວນຫຼາຍສະກິນໜຶ່ງເກືອບ 10,000 ເພັດ. ຄ້າຍໆກັບສະກິນລີເຈນອັລຟາແຫຼະ, ເຮົາໃຊ້ໄປ 2 ລ້ານກວ່າຈຶ່ງໄດ້ລີເຈນອັລຟາມາ. ແຕ່ກໍບໍ່ໂຫດທໍ່ສຸ່ມຢູ່ຕູ້ຮ້ານຄ້າ, ຕູ້ຮ້ານຄ້າຊິເບິດຫຼາຍກວ່າ. ຖ້າໃຜຊິເຕີມຕາມກໍແນະນຳເຕີມຜ່ານໂຕເກມ ຫຼືວ່າຄູດາຊອບ ເພື່ອຄວາມປອດໄພ, ແຕ່ມັນອາດຈະແພງແດ່ປະມານ 13 ລ້ານກີບ ເພາະວ່າມັນແພັກໜຶ່ງ 1,429 ເພັດ ມັນແພັກລະ 616,000 ກີບ. ມັນຕ້ອງໃຊ້ປະມານ 21 ແພັກ ມັນຈຶ່ງໄດ້ 30,000 ກວ່າ. ສະນັ້ນກໍປະມານ 12 ລ້ານ 9 ແສນປາຍ ກໍສ່ຳກັບ 13 ລ້ານຫັ້ນແຫຼະເນາະ. ແຕ່ວ່າເຕີມຮ້ານນອກອາດຈະໄດ້ລາຄາຖືກ. ຢູ່ຮ້ານນອກຊາທີ່ເຫັນກໍຈະປະມານ 7 ລ້ານປາຍໆ ຫາ 8 ລ້ານປາຍ 30,000 ເພັດ. ຖ້າຖືກກວ່ານີ້ແມ່ນບໍ່ເປັນຕາໄວ້ໃຈ ປະມານ 7 ລ້ານກວ່າ. ແຕ່ຖ້າມີເງິນອີ່ຫຼີກໍແນະນຳຄູດາຊອບ ແລະເຕີມຜ່ານໂຕເກມຫັ້ນແຫຼະເນາະ ປອດໄພສຸດ. ແຕ່ຖ້າໃຜງົບໜ້ອຍກໍເຕີມຜ່ານຮ້ານນອກໄດ້ເພື່ອຄວາມປະຢັດ. ຕອນນີ້ເຮົາໄດ້ຄົບມາທັງໝົດສີ່ສະກິນຮຽບຮ້ອຍ, ໃຊ້ໄປທັງໝົດເກືອບ 20,000 ເພັດ ແຕ່ວ່າບໍ່ຮອດ 20,000 ເພັດ. ປັດຈຸບັນເພັດເຫຼືອປະມານ 7,000 ສະແດງວ່າເຮົາໃຊ້ໃນການສຸ່ມໄປທັງໝົດປະມານ 17,600 ເພັດ. ຄັນຕີກົມໆໃຫ້ມັນເລກງາມໆກໍ 18,000 ເພັດ ເພາະວ່າເຮົາສຸ່ມໄປຮອບແລກກໍ 450 ເພັດ ເຮົາບໍ່ໄດ້ຖ່າຍໄວ້. 18,000 ເພັດຕໍ່ສີ່ສະກິນ, ຕົກສະກິນລະປະມານ 4,500 ເພັດ. ຕີເປັນເງິນຖ້າເຕີມຜ່ານຄູດາຊອບກໍຊິປະມານໂຕລະປະມານລ້ານ 7 ຫາລ້ານ 8. ຖ້າເຕີມເພັດຮ້ານນອກກໍຕົກປະມານໂຕລະປະມານລ້ານ 2 ລ້ານ 3 ລ້ານ 4 ຢູ່ໃນເລດປະມານນີ້ແຫຼະ, ເລດບໍ່ແນ່ນອນ ເພາະວ່າແຕ່ລະຮ້ານທີ່ເຕີມກໍບໍ່ຄືກັນ. ຖ້າເຕີມເອົາສະເພາະສະກິນກໍຊິເບິດປະມານ 7-8 ລ້ານ, ຖ້າເຕີມຜ່ານຮ້ານນອກກໍປະມານ 6-7 ລ້ານ. ຖ້າເອົາເອຟເຟັກກົດໃນໜ້າໂຫຼດນຳ ແລ້ວກໍເອົາຮູບປັ້ນນຳ ກໍຈະເບິດຫຼາຍຄືເຮົານີ້ແຫຼະ. ຢ່າລືມໄປຕິດຕາມເພຈຂອງເຮົາ ມິດເຕີບອດຈຳໜ່າຍຄອມພິວເຕີ ເປັນເພຈຂາຍຄອມ, ຮັບຊື້ຄອມ, ຮັບປະກອບຄອມ, ຮັບຈັດສະເປັກຕາມງົບ.